ເຄເນາະ ດຽວເຮົາຈະໄປໂຕໃໝ່ເນາະ. ສຳລັບໂຕ Go Sniper ເນາະ Go Sniper ເຮົາສາມາດເຂົ້າໄປທີ່ Setting ໄດ້ຄືເກົ່າເນາະ. ດຽວຈະເວົ້າໄວໜ້ອຍໜຶ່ງເດີທຸກຄົນ ເພາະເວລາຈຳກັດເນາະ ຈຳກັດ. ເຂົ້າໄປທີ່ Go Sniper ເຊິ່ງ Go Sniper ມັນຈະມີເຮົາປັບຄ່າອີ່ຫຍັງຕ່າງໆຢູ່ແລ້ວເນາະ ແຕ່ວ່າພວກນີ້ບໍ່ໃຫ້ໄປຕິກມັນອອກເດ້ ພວກນີ້ເນາະ. ຖ້າໄປຕິກມັນອອກນີ້ ສັນຍານມັນຈະຫາຍເນາະ ເຫັນບໍ່? ສັນຍານມັນຈະຫາຍເນາະ ມັນຈະບໍ່ມີຫຍັງເລີຍເນາະ. ກໍໃຫ້ເຮົາໃສ່ປົກກະຕິ ເພາະວ່າເຮົາກອງຄ່າມັນຢູ່ແລ້ວເນາະ. ເຊິ່ງໂຊນເນາະ ແຕ່ກີ້ເຮົາຈະເອົາໂຊນນີ້ມາລວມກັບໂຕນີ້ ແຕ່ວ່າໂຄດມັນຍາວໂພດ ແລ້ວມັນເຮັດໃຫ້ອັນເຄື່ອງມືເນາະ ມັນໃຊ້ບໍ່ໄດ້ດີ ມັນ error ເນາະ ເຮົາກໍເລີຍຕັດອອກ. ແຕ່ມັນຈະມີ Train Mode ເນາະທຸກຄົນເນາະ. Train ນີ້ເຮົາສາມາດໃສ່ກໍໄດ້ເນາະ. ຄັນເຮົາໃສ່ໂໝດ Train ເນາະ ສັນຍານມັນກໍຈະມີແຕ່ຝັ່ງດຽວແບບນີ້ເນາະ ແຕ່ສັນຍານນີ້ມັນກໍຈະຢາກຊ້າໜ້ອຍໜຶ່ງເນາະ ເຮົາອາດຈະບໍ່ໄດ້ຕົ້ນເທເນາະ ແຖວໆນີ້ເຮົາອາດຈະບໍ່ໄດ້ເນາະ ແຕ່ເຮົາຈະໄດ້ໂຕນີ້ ແລ້ວກໍຈະມີເຊວ ເຊວ ເຊວລົງມາເນາະ. ສຸດສັນຍານເຊວ ແລ້ວກໍຈະປ່ຽນເນາະ ເວລາບາຍກໍຈະມີແຕ່ສັນຍານບາຍເນາະ ເຄື່ອງມືໂຕນີ້ເນາະ. ສຳລັບຜູ້ໃດທີ່ອັນນັ້ນ ຢາກເປັນຄົນທີ່ສາຍທີ່ເທຣດຕາມເທຣນຢູ່ແລ້ວ ເຮົາສາມາດປັບໃຊ້ໄດ້ເນາະ ແຕ່ຖ້າບໍ່ປັບໃຊ້ ມັນກໍຈະມີສັນຍານທັງສອງຝັ່ງເນາະ. ໂດຍທີ່ການໃຊ້ນີ້ຈະມີແບບນີ້ເນາະ ໜຶ່ງກໍຄືເນາະ ເຮົາຈະເຂົ້າເຊວເນາະ ຢູ່ດ້ານເທິງ ເທິງກໍຄືໃຫ້ມັນເລີຍເສັ້ນນີ້ໄປເນາະ ຫາເສັ້ນທີສອງ ຫຼືວ່າອອກມານອກນີ້ກໍໄດ້. ອັນນີ້ຄືເປັນໂຊນເນາະ ເປັນໂຊນ ຫຼືວ່າເປັນແອເຣຍຂອງການເຊວເນາະ. ເຊິ່ງເຮົາຈະບາຍເນາະ ກໍຄືໃຫ້ມັນເລີຍເສັ້ນທີໜຶ່ງ ລົງມາເສັ້ນທີສອງ ລົງມານີ້ກໍໄດ້ເນາະ. ເງື່ອນໄຂກໍຄືໃຫ້ເລີຍເສັ້ນແລກ ເລີຍເສັ້ນແລກເນາະ. ເວລາເລີຍເສັ້ນແລກປຶບ ເກີດສັນຍານ ເຮົາເຂົ້າໄດ້ທັນທີເນາະ. SL ຂອງເຮົາວາງເສັ້ນນອກ TP ຂອງເຮົາວາງເສັ້ນທີສອງ ກາບຂຶ້ນມາປຶບ ເກັບ TP ແບບນີ້ເນາະ. ເກີດສັນຍານປຶບ ເຮົາເຂົ້າຢູ່ນີ້ SL ຂອງເຮົາຢູ່ດ້ານເທິງ TP ຢູ່ດ້ານລຸ່ມ ເສັ້ນນີ້ເລີຍເນາະ. ເຊິ່ງເສັ້ນນີ້ມັນຈະມີການເຄື່ອນໄຫວຢູ່ເນາະ ຕອນທີ່ມັນຈ້ຳເມັດເນາະ. ຫຼັກການໃຊ້ງານມັນຈະມີແຕ່ສ່ຳນີ້. ເວລາເກີດທີ່ເຄິ່ງກາງ ເຮົາຈະບໍ່ເຂົ້າ, ເກີດຢູ່ນີ້ເຮົາກໍຍັງບໍ່ເຂົ້າ, ເກີດຢູ່ນີ້ກໍບໍ່ເຂົ້າ, ເກີດຢູ່ນີ້ກໍບໍ່ເຂົ້າ, ຫ້າມເຂົ້າແຖວໆນີ້ເນາະ. ເຮົາກໍຈະເຂົ້າກໍຕໍ່ເມື່ອວ່າມັນເລີຍເສັ້ນແລກແລ້ວມັນເກີດສັນຍານ ເຂົ້າຢູ່ຊຸດນີ້ເນາະ. SL ກໍວາງຢູ່ດ້ານເທິງ ເໜືອເສັ້ນເນາະ ເໜືອເສັ້ນຕົວນີ້ເລີຍເນາະ. ມັນເໜືອເທົ່າໃດກໍເພື່ອສະເປດເລັກນ້ອຍເນາະ ບໍ່ຕ້ອງແບບປະຢັດ ຫຼືວ່າຂີ້ຖີ່ SL ເນາະ. ສ່ວນ TP ຂອງເຮົາເດ TP ຂອງເຮົາກໍເບິ່ງເສັ້ນທີສອງກໍແຖວໆນີ້ເນາະ ຫຼືວ່າມັນລົງມາຮອດນີ້ ເຮົາເບິ່ງວ່າ ສັດສ່ວນ ຫຼືວ່າ R ຂອງເຮົານີ້ ມັນລົງມານີ້ນີ້ ໜ້າຈະໄດ້ປະມານ 1 ຕໍ່ 4 ແລ້ວເດ້ນີ້ ເຮົາປິດກໍໄດ້ເນາະ. ຖ້າບໍ່ປິດ ເຮົາກໍຣັນຈົນມັນ TP ເນາະ ກໍແບບນີ້ເນາະ. ສະນັ້ນນີ້ ຫຼັກການໃຊ້ກໍສ່ຳນີ້ເນາະ ພື້ນຖານຂອງມັນເນາະ ກໍຄືຖ້າຈະບາຍເນາະ ໃຫ້ມັນເລີຍເສັ້ນແລກເນາະ ແລ້ວ SL ກໍຢູ່ເສັ້ນທີສອງ. ກໍລະນີທີ່ມັນສະແລັບລົງມາແບບນີ້ ເຮົາເຂົ້າເນາະ ເຮົາເຂົ້ານີ້ເນາະ ເວລາທີ່ເຮົາເຂົ້ານີ້ ເຮົາຈະໄດ້ເຂົ້າຢູ່ນີ້ ໂຕແທ່ງຂຽວໆນີ້ປິດ SL ຂອງເຮົາກໍວາງຢູ່ກ້ອງໄສ້ທຽນກໍພໍເນາະ SL ວາງຢູ່ກ້ອງໄສ້ທຽນກໍພໍ ບໍ່ຕ້ອງວາງໄກເນາະ ວາງຢູ່ກ້ອງໄສ້ທຽນ ແລ້ວກໍປ່ອຍເນາະ. ຖ້າມັນ SL ປຶບ ມັນລົງມາອີກ ແລ້ວເກີດສັນຍານ ເຮົາກໍຈຶ່ງເຂົ້າອີກເນາະ. ສະນັ້ນນີ້ ເຄື່ອງມືໂຕນີ້ນີ້ ຈະເບື້ອງຕົ້ນໃຊ້ງານນີ້ ມັນກໍຈະບາຍຢູ່ລຸ່ມ SL ກໍຢູ່ນີ້ TP ຢູ່ເທິງເນາະ. ຖ້າບາຍຢູ່ດ້ານເທິງ SL ຢູ່ເໜືອເສັ້ນນີ້ TP ກໍຢູ່ເສັ້ນທີສອງດ້ານລຸ່ມເນາະ. ແຕ່ຖ້າຜູ້ໃດຈະປັບໃຊ້ ຫຼືຄິດວ່າ ສ່ຳນີ້ມັນເໝາະສົມເນາະ ແລ້ວກະເຮົາກໍເອົາຕາມນັ້ນກໍໄດ້ເນາະ ບໍ່ມີບັນຫາເນາະ. ອັນນີ້ແບບໃຊ້ແບບສະແຕນດາດ ຫຼືແບບພື້ນຖານເນາະ ແຕ່ທຸກຄົນສາມາດປັບໃຊ້ໃນແບບທີ່ຕົວເອງຖະໜັດໄດ້ເນາະ ຫຼັກການເນາະ. ສອງມາເນາະ ໃນເຄື່ອງມືໂຕນີ້ນີ້ ເວລາທີ່ເກີດເທຣນເນາະ ມັກຈະແພ້ ເພາະເຄື່ອງມືໂຕນີ້ມັນຈະຕ່າງຈາກ Infinity Infinity Trade ເນາະ ຈະໃຊ້ເທຣດຊ່ວງເທຣນເທົ່ານັ້ນເນາະ ເວລາເກີດເທຣນນີ້ໃຊ້ໂຕນັ້ນ. ແຕ່ Go Sniper ຈະເທຣດຊ່ວງໄຊເວເນາະ ຊ່ວງເທຣນນີ້ ຖ້າເຮົາສວນຈະແພ້ ແຕ່ເຮົາເທຣດຕາມເທຣນຍັງໄດ້ຢູ່ເນາະ ຍັງໄດ້ຢູ່. ແຕ່ວ່າເວລາໄຊເວນີ້ປຶບ ອັນນີ້ເຮົາຈະເຮັດກຳໄລໄດ້ເລີຍເນາະ ທັງບາຍທັງເຊວຫັ້ນເນາະ. ເກີດສັນຍານຝັ່ງໃດກໍຄືເຂົ້າໄດ້ໝົດເລີຍເນາະ. ຊ່ວງທີ່ມັນໄຊເວ ເຮົາຈະຫຼິ້ນໄດ້ທັງສອງຝັ່ງເນາະ. ລັກສະນະແບບນີ້ ຊົງໄຊເວແບບນີ້ ເຮົາຈະຫຼິ້ນໄດ້ທັງສອງຝັ່ງເນາະ. ໄຊເວໃນທີ່ນີ້ມັນຈະມີຢູ່ສາມແບບເນາະ ອັນນີ້ສຳລັບຄົນບໍ່ຮູ້ເດີ ຜູ້ໃດຮູ້ກະຖືວ່າຣີແຄັບຄືນເນາະ. ຈະເປັນໄຊເວອັບກະໄດ້ເນາະ ໄຊເວອັບກະໄດ້ເນາະ. ໄຊເວອັບກະສັງເກດເບິ່ງວ່າໄຮມັນລົງມາຣີເທສກັນ ຫຼືວ່າມັນຂຶ້ນໄປແລ້ວກະທຸບລົງ ຂຶ້ນໄປແລ້ວກະທຸບລົງ. ໄຊເວດາວ ຫຼືໄຊເວປົກກະຕິເນາະ ຈະເປັນສາມຫຼ່ຽມ ສີ່ຫຼ່ຽມ ຫຼືຈະເປັນໄຊເວແບບມະຍຸມະຍະ ໄດ້ໝົດເລີຍ. ສາມຊ່ວງນີ້ເທົ່ານັ້ນສຳລັບເຄື່ອງມືນີ້ເນາະ. ຊ່ວງໃດທີ່ເກີດເທຣນເນາະ ກະຄືຂຶ້ນໄປແບບນີ້ ຫຍໍ້ລົງໜ້ອຍເນາະ ແລ້ວກະເປັນແບບນີ້. ຊ່ວງນີ້ນີ້ ຄັນສວນນີ້ຈະແພ້ລົວໆເນາະ. ອັນນີ້ຄືຂໍ້ຕ້ອງຫ້າມຂອງການໃຊ້ເຄື່ອງມືນີ້ເລີຍເນາະ ເວລາທີ່ເກີດແບບນີ້ ເວລາທີ່ເກີດແບບນີ້ເນາະ. ສັງເກດເບິ່ງ ເວລາມັນສ້າງໄຮໄວ້ ແລ້ວກາບມັນລົງມາ ມັກຈະບໍ່ໂອເວີແລັບ. ຊຸດນີ້ເວລາເກີດເທຣນແບບນີ້ ມັນຈະໄປໄກເນາະ ແລ້ວມັນຈະຫຍໍ້ໜ້ອຍເນາະ. ຖ້າມັນບໍ່ລົງມາຣີເທສໄຮ ຫຼືວ່າບໍ່ລົງມາໂອເວີແລັບ ຄຳສັບມັນຈະຫຼາຍໜ້ອຍໜຶ່ງເດ້ ຄົນໃໝ່ກະຕ້ອງອົດທົນໜ້ອຍໜຶ່ງເດີ. ຄຳສັບ Forex ມັນຫຼາຍ ອັນນີ້ພະຍາຍາມເວົ້າ ບໍ່ໄດ້ເວົ້າຄຳສັບຫຼາຍເດີເນາະ ເວົ້າແບບງ່າຍໆເນາະ. ຊ່ວງນີ້ຜູ້ໃດສວນນີ້ຈະແພ້ ແຕ່ບາຍຍັງຊະນະຢູ່ ຍັງຫຼິ້ນໄດ້ຢູ່ເນາະ. ຊ່ວງໃດ ໂອ້ ຂຶ້ນມາບໍ່ໂອເວີແລັບນີ້ລະ ຖ້າລົງໄປນີ້ຕ້ອງລະວັງລະ ມັນອາດຈະໄປໄກເລີຍເນາະ ຊຸດນີ້ເນາະ. ຂໍ້ຕ້ອງຫ້າມມີແຄ່ສອງແບບເທົ່ານັ້ນ ຖ້າຫຼິ້ນສອງແບບນີ້ ສວນເທຣນຈະແພ້ເນາະ. ແຕ່ຖ້າເກີດແບບນີ້ຫຼິ້ນເລີຍ ທັງບາຍທັງເຊລເນາະ ໂອກາດຊະນະສູງເນາະ ວິນເຣດກະສູງເນາະ. ສະນັ້ນນີ້ ສອງເຄື່ອງມືໂຕນີ້ຈະເປັນເຄື່ອງມືແບບເມນຫຼັກເລີຍ ທີ່ເຮົາຈະໃຊ້ງານໃນການເທຣດເນາະ. ສ່ວນໂຕອື່ນຈະເປັນສ່ວນເສີມທີ່ຈະອອກມານັບຈາກມື້ນີ້ເປັນຕົ້ນໄປເນາະ ຫຼືວ່າເຄື່ອງມືທີ່ມີຢູ່ແລ້ວເນາະ ກະຈະເປັນແຄ່ສ່ວນເສີມເນາະ. ສະນັ້ນໃນຕະຫຼາດຂອງການເທຣດເນາະ ກະຈະມີແຄ່ສອງແບບ ຊ່ວງທີ່ເກີດເທຣນ ແລ້ວກະຊ່ວງທີ່ພັກໂຕໄຊເວເນາະ. ສະນັ້ນເຮົາກະຕ້ອງເລືອກໃຊ້ເຄື່ອງມືເນາະ ໃຫ້ມັນເໝາະກັບຕະຫຼາດເນາະ. ຕໍ່ມາເນາະ ຕໍ່ມານີ້ ຖ້າເຮົາຈະເທຣດແຕ່ Gold Sniper ຢ່າງດຽວເນາະ ມັນຈະມີໂມເມັນຕັມບອກເນາະ ຢູ່ດ້ານລຸ່ມນີ້ເນາະ. ໂມເມັນຕັມໃນທີ່ນີ້ເນາະ ດຽວເຮົາຈະເພີ່ມເດໜຶ່ງເຂົ້າມາເນາະ ເຊິ່ງມັນຈະເປັນທາມເຟຣມເດີ ນີ້ ມັນຈະບົ່ງບອກວ່າເທຣນແຕ່ລະທາມເຟຣມເປັນແບບໃດເນາະ. ອັນນີ້ບໍ່ງົງເນາະ. M15 ກະຄືຖ້າເຮົາເຂົ້າມາໃນກາບຂອງ M15 ເທຣນຂອງ M15 ຈະເປັນແບບນີ້ເນາະ ກະຄືເປັນຂຽວ ກະຄືຍັງເປັນຂາຂຶ້ນຢູ່ ສຳລັບຂອງ M15 ເນາະ. ແຕ່ຖ້າ M30 ເດ ກະຄືເທຣນນີ້ເປັນຂາລົງ H1 ເປັນຂາລົງ H4 ເປັນຂາລົງ. ດຽວເຮົາຈະເພີ່ມມາອີກໜຶ່ງໂຕເນາະ ສຳລັບຄົນທີ່ຫຼິ້ນແບບຣັນເທຣນເນາະ ກະອາດຈະເບິ່ງ H1 H4 ແລ້ວກະເດ ເບິ່ງສາມທາມເຟຣມປະກອບກັນເນາະ ແລ້ວເອົາມາລົບຄ່າ. ສົມມຸດວ່າສາມໂຕເປັນແດງເນາະ ໃຫ້ເບິ່ງເລີຍວ່າກາບເປັນເທຣນຂາລົງ. ຖ້າສາມໂຕເນາະ ຂຽວ ໃຫ້ເບິ່ງວ່າເປັນເທຣນຂາຂຶ້ນເນາະ ສຳລັບສາຍຣັນເທຣນເນາະ. ແຕ່ສຳລັບສາຍເດເທຣດ ຫຼືວ່າຖືອໍເດີມື້ສອງມື້ເນາະ ໃຫ້ເບິ່ງ M15 M30 ແລ້ວກະ H1 ສາມທາມເຟຣມເທົ່ານັ້ນ. ຖ້າມັນແດງເບິດສາມເນາະ ກະໃຫ້ເບິ່ງເປັນເທຣນຂາລົງ. ຖ້າມັນຂຽວເບິດສາມ ໃຫ້ເບິ່ງເປັນເທຣນຂາຂຶ້ນ. ແລະ ຖ້າມັນແດງສອງ ແລ້ວຂຽວໜຶ່ງ ສະແດງວ່າແດງກະຍັງຫຼາຍຢູ່ ກະໃຫ້ເບິ່ງເປັນຂາລົງ. ແຕ່ຖ້າຂຽວສອງເນາະ ແລ້ວແດງໜຶ່ງ ກະໃຫ້ເບິ່ງວ່າ ເອີຍ ຍັງເປັນຂາຂຶ້ນຢູ່ ຈົນກວ່າມັນຈະປ່ຽນເນາະ. ອັນນີ້ອາດຈະເປັນໂຕໜຶ່ງທີ່ໃຊ້ເບິ່ງເນາະ ແນວໂນ້ມໄດ້ເນາະ. ຄືປັດຈຸບັນນີ້ເນາະ ເຮົາຈະເຫັນວ່າລາຄາມີການພັກໂຕລົງມາເນາະ. ແລະ ຖ້າຜູ້ໃດຈື່ທີ່ສອນໄປເມື່ອກີ້ເນາະ ແຕ່ຖ້າບໍ່ຮູ້ກະບໍ່ເປັນຫຍັງ ເທຣດຕາມນີ້ເລີຍ ເບິ່ງແຄ່ໂມເມັນຕັມນີ້ ແລ້ວກະເບິ່ງສັນຍານ ແລ້ວກະເຂົ້າໄດ້ເລີຍເນາະ. ເຮົາຈະເຫັນວ່າ ມັນເປັນແດງແບບນີ້ເນາະ ໃຫ້ເຮົາເນັ້ນເນາະ ສັນຍານຝັ່ງຊັອດເນາະ. ເກີດແຖວນີ້ໄດ້ເຂົ້າບໍ່? ໄດ້ເຂົ້າບໍ່? ບໍ່ໄດ້ເຂົ້າເນາະ ແຖວນີ້ບໍ່ໄດ້ເຂົ້າເລີຍ. ເຮົາຈະໄດ້ເຂົ້າສັນຍານໂຕນີ້ເນາະ. ເກີດແຖວນີ້ກະບໍ່ໄດ້ເຂົ້າ ເຮົາຈະໄດ້ເຂົ້າໂຕທີ່ແຖວນີ້ເນາະ. ແຕ່ວ່າໜ້າງານໃຫ້ທຸກຄົນເບິ່ງດີໆ ເພາະວ່າໂຕທີ່ຈ້ຳເມັດແຖວໆໜ້ານີ້ ມັນຈະສາມາດເໜັງຂຶ້ນໄປໄດ້ ລົງໄປໄດ້. ສະຫຼຸບກໍຄືເຄື່ອງມືໂຕນີ້ ເສັ້ນນີ້ມັນຈະຢູ່ ມັນຈະອ້ອມ ມັນຈະໂອບກາບຢູ່ເນາະ. ກາບມັນຈະຢູ່ດ້ານໃນສະເໝີ ເວລາທີ່ມັນສະແລັບອອກມາປຶບ ມັນຈະກັບເຂົ້າໄປຄືນເນາະ. ແຕ່ມັນຈະກັບຮູບແບບໃດກໍຕ້ອງມາເບິ່ງຫັ້ນເນາະ. ຈົບແທ່ງທຽນໜຶ່ງ ອັນນີ້ມັນປິດ ເຊິ່ງເວລາທີ່ມັນປິດ ແລ້ວມັນມາຕໍ່ເປັນເສັ້ນນີ້ ມັນຈະເໜັງຕີນບໍ່ໄດ້. ອັນນີ້ເຂົາເອີ້ນວ່າ TMA ເຊິ່ງມັນກໍມີທົ່ວໄປຢູ່ແລ້ວ ແຕ່ວ່າໂຕນີ້ເຮົາພັດທະນາມາ 4 ປີລະເນາະ ແລ້ວກະພະຍາຍາມປັບໃຊ້ ແລ້ວກະຄ່ອນຂ້າງເຂົ້າໃຈຮູບແບບການໃຊ້ງານເນາະ ກໍເລີຍເອົາມາສົ່ງຕໍ່ເນາະ. ບໍ່ແມ່ນຢູ່ອິນເຕີເນັດບໍ່ມີໃດ໋ ມີເນາະ ແຕ່ວ່າການໃຊ້ງານອາດຈະບໍ່ແມ່ນແບບນີ້ເນາະ. ສະນັ້ນກໍເນັ້ນສັນຍານຊັອດຢ່າງດຽວເນາະ ຊັອດຊຸດນີ້ເນາະ ຊຸດນີ້ຂຶ້ນມາແມ່ນບໍ່ ຄ່ອນຂ້າງແຮງເນາະ ອາດຈະແພ້ແຖວໆນີ້ເນາະ ແລ້ວກໍມາຊະນະແຖວນີ້ເນາະ ກະຈະລັກສະນະນີ້ເນາະ. ກະສະນັ້ນພະຍາຍາມເບິ່ງໂມເມັນຕຳຊ່ວຍ M15 M30 H1 ຈະເປັນເດເທຣດ ຖືອໍເດີໜຶ່ງມື້ສອງມື້ເບິ່ງສ່ຳນີ້ເນາະ. ແຕ່ຖ້າຖືອໍເດີແບບລະດັບແບບເປັນທິດໜຶ່ງສອງທິດ ກໍອາດຈະເບິ່ງ M30 H1 H4 ເນາະ. ແຕ່ຖ້າຖືອໍເດີລະດັບເດືອນ ອາດຈະເບິ່ງ H1 H4 ແລ້ວກໍເດເນາະ. ດຽວຈະເພີ່ມເດເຂົ້າມາໃຫ້ເນາະ ຈະເພີ່ມເດເຂົ້າມາໃຫ້. ສຳລັບໂກສະໄນເປີນີ້ຈະມີປະມານນີ້ເນາະ. ດຽວນີ້ເຮົາເຫຼືອເວລາປະມານ 12 ນາທີເນາະ ມີເວລາຊົ່ວໂມງໜຶ່ງເນາະ. ເຊິ່ງສອງໂຕໃຊ້ງານບໍ່ຍາກເນາະ. ອັນນີ້ຈະເປັນເຄື່ອງມືຫຼັກ ກໍເລີຍອະທິບາຍຄ່ອນຂ້າງລະອຽດໜ້ອຍໜຶ່ງ. ຜູ້ໃດມີຄຳຖາມ ມີຄຳຖາມຖາມໄດ້ເນາະ. ຖ້າບໍ່ມີຄຳຖາມເຮົາໄປຕໍ່ໄດ້. ຖ້າບໍ່ມີຄຳຖາມພິມຜ່ານເນາະ. ຖ້າມີເປີດໄມກໍໄດ້ ພິມກໍໄດ້. ສະບາຍດີ. ໂດຍ. ໂດຍ ອາຈານ ຂໍຖາມໜ້ອຍໜຶ່ງແດ່ ອັນ ກ່ຽວກັບເຄື່ອງມືໂຕນີ້ນີ້ ມັນເກີດຂຶ້ນຊ້າໜ້ອຍໜຶ່ງ ຫຼືວ່າໄວສ່ຳໃດອາຈານ? ມັນຈະມີຊ່ວງທີ່ຊ້າແລ້ວກໍໄວເນາະ ແຕ່ວ່າຄ່ານະປັດຈຸບັນນີ້ ເຮົາພະຍາຍາມປັບໃຫ້ມັນແມ່ນທີ່ສຸດ. ສຳລັບໂກສະໄນເປີນີ້ ເຮົາຈະແນະນຳສອງທາມເຟຣມເດີ. ສຳລັບເດເທຣດ ຫຼືວ່າຖືອໍເດີໜຶ່ງມື້ສອງມື້ ກໍຈະເປັນ M15 ກັບ M30 ສອງທາມເຟຣມທີ່ດີທີ່ສຸດເນາະ. ແຕ່ຖ້າສະວິງເທຣດກໍໃຫ້ເບິ່ງ H1 ແລ້ວກໍລັນອໍເດີໄປເລີຍເນາະ. ສ່ວນທາມເຟຣມອື່ນກໍລອງໄປແບັກເທສຕື່ມເນາະ ເປັນຄ່າທີ່ດີທີ່ສຸດນະປັດຈຸບັນນີ້ແລ້ວເນາະ. ເຫັນເນາະ ສັງເກດວ່າສັນຍານນີ້ມັນ ບາງອັນມັນຈະເປະໆເລີຍເນາະ ມັນຈະເປະໆ. ອັນນີ້ຄືສັນຍານທີ່ເກີດໄວເນາະ ທີ່ເກີດໄວ ເກີດໄວເນາະ ເປັນສັນຍານທີ່ເກີດໄວ. ແຕ່ວ່າເນື່ອງຈາກຊຸດນີ້ທີ່ເຮົາບາຍ ເຮົາກໍສວນໂມເມັນຕຳເນາະ. ສະນັ້ນສັນຍານນີ້ເປັນຄ່າທີ່ດີທີ່ສຸດທີ່ເຮົາປັບຄ່ານະປັດຈຸບັນນີ້ເນາະ. ເຊິ່ງຖ້າຕະຫຼາດມັນ ມູບເມັນມັນປ່ຽນ ອີ່ຫຍັງມັນປ່ຽນ ເຮົາອາດຈະມີການປັບຄ່າເພີ່ມເຕີມເນາະ ແຕ່ມັນຈະມີແບບໃຊ້ທີ່ຫຼາກຫຼາຍຂຶ້ນເນາະ. ດຽວຈະບອກວິທີໃຊ້ງານໃຫ້ມັນດີຂຶ້ນກວ່ານີ້. ອັນນີ້ແບບສອນໄປເທື່ອລະໂຕ ເທື່ອລະໂຕໄປ. ໂດຍອາຈານ ໂດຍ ຂອບໃຈເດີ. ໂອເຄເນາະ ສັງເກດງ່າຍໆເລີຍເນາະວ່າ ສົມມຸດວ່າເທຣນມັນເປັນຂາຂຶ້ນແບບນີ້ນະ ຄັນເຮົາຫຼິ້ນບາຍເນາະ ຕາມຄອນດິຊັນເນາະ ແຖວນີ້ບໍ່ເຂົ້າເນາະ ເຂົ້າແຕ່ມັນຢູ່ລຸ່ມເນາະ ແຖວນີ້ກໍຍັງບໍ່ຮອດຊ້ຳເນາະ ແຖວນີ້ອາດຈະຮອດເນາະ. ແຕ່ຖ້າເຮົາຫຼິ້ນເຊລແລ້ວສວນໂມເມັນຕຳນີ້ນະ ມັນຈະແພ້ລັວໆເລີຍເນາະ. ເຊລບໍ່ໄປ ເຊລບໍ່ລົງ ເຊລບໍ່ລົງ ແພ້ເລື້ອຍໆເນາະ. ຊຸດນີ້ອາດຈະລົງເນາະ ຫຼືວ່າອາດຈະລົງໜ້ອຍໜຶ່ງແລ້ວຂຶ້ນ ລົງໜ້ອຍໜຶ່ງແລ້ວຂຶ້ນ ແບບນີ້ ກໍແລ້ວແຕ່. ຄັນເຮົາເປັນສາຍແບບສວນເທຣນ ແລ້ວຢາກໄປເຊລສັ້ນ ເຮົາກໍລອງໄປປັບໃຊ້ເບິ່ງ. ອັນນີ້ກໍບໍ່ໄດ້ບັງຄັບເນາະວ່າເຮົາຈະໃຊ້ໃນຮູບແບບໃດເນາະ. ແຕ່ຖ້າຫຼິ້ນບາຍເນາະ ໜຶ່ງ ສອງ ສາມ ສີ່ເນາະ ເຮົາຊະນະແລ້ວ ຄັ້ງທີສີ່ ຄັ້ງທີຫ້າ ຂຶ້ນໄປໜ້ອຍໜຶ່ງ ແລ້ວລົງມາເນາະ ກໍແພ້ໄປເນາະ. ໂມເມັນຕຳກໍອາດຈະເລີ່ມປ່ຽນແຖວໆນີ້ເນາະ. ສະນັ້ນນີ້ ເວລາທີ່ເຮົາຫຼິ້ນຕາມເທຣນເນາະ ໂອກາດຊະນະກໍຫຼາຍເນາະ. ແຖວນີ້ນີ້ເປັນຮູບແບບຂອງໄຊເວດາວເນາະ ເຊລແຖວນີ້ລົງມາກໍຊະນະ. ສົມມຸດເນາະ ບາຍຂຶ້ນໄປເນາະ ເຊລລົງມາເນາະ. ສັງເກດວ່າເຮົາຈະຫຼິ້ນແຄ່ຢູ່ໃນກອບເທົ່ານັ້ນເດ້ເນາະ. ເກີດສັນຍານແຖວເຄິ່ງກາງຢ່າເຂົ້າເນາະ. ຊຸດນີ້ແພ້ເນາະ ແຕ່ກໍຊະນະຊຸດນີ້ເນາະ. ຊຸດນີ້ບໍ່ໄດ້ເຂົ້າ ອາດຈະໄດ້ເຂົ້າຢູ່ແຖວໆນີ້ເນາະ. ຊຸດນີ້ຕ້ອງເບິ່ງຕົວຈິງວ່າຈະຮອດບໍ່ເນາະ ເພາະວ່າມັນມີການເໜັງຕີງເນາະ. ຖ້າບໍ່ຮອດກໍອາດຈະບໍ່ໄດ້ເຂົ້າ ເຂົ້າຊຸດນີ້ກໍແພ້ເນາະ ແລ້ວກໍມາແກ້ຊຸດນີ້ຂຶ້ນໄປກໍຊະນະ ກໍຈະເກີດລັກສະນະແບບນີ້ເນາະ. ສະນັ້ນເຮົາຕ້ອງເບິ່ງໃຫ້ອອກວ່າຕະຫຼາດເກີດເທຣນແຮງສ່ຳໃດເນາະ. ຖ້າມັນເກີດເທຣນແຮງຫັ້ນເນາະ ຄືທີ່ບອກໄປເມື່ອກີ້ເນາະ ກາບເດ້ງຂຶ້ນມາເນາະ ສ້າງໄຮໄວ້ແລ້ວບໍ່ມາໂອເວີແລັບເນາະ ເຫັນເນາະ ໄຮກັບໄຮນີ້ບໍ່ລົງມາສຳຜັດກັນ. ແບບນີ້ນີ້ເຮົາເຊລແບບຈະເລະເລີຍໄດ໋ ແບບນີ້ເນາະ ເຊລຈະແພ້ລົວໆເລີຍແບບນີ້ນະ ຊຸດນີ້ ເຫັນເນາະ ຖ້າມັນບໍ່ລົງມາໂອເວີແລັບກັນນີ້ ສະແດງວ່າເທຣນມັນແຮງລະ ໂດຍສະເພາະເບິ່ງແທ່ງທຽນຂຶ້ນມາ ສະເພາະຊຸດນີ້ທີ່ພຸ່ງຂຶ້ນມາກະປະມານ 6,000 7,000 ຈຸດລະເນາະ. ສະນັ້ນນີ້ທຸກເຄື່ອງມືນີ້ຈະມີຈຸດອ່ອນສະເໝີເນາະ ແລະເປັນສາເຫດທີ່ເຮົາບໍ່ສາມາດໄປຂຽນເປັນ EA ເນາະ. ຖ້າຂຽນເປັນ EA ມັນຈະເຂົ້າຕາມສັນຍານເບິດເລີຍ ມັນກະເລີຍຕ້ອງເປັນຄົນທີ່ຕ້ອງເບິ່ງ ແລ້ວກະກອງສັນຍານເທຣດດ້ວຍຄອນດິຊັນ ໜຶ່ງ ສອງ ສາມ ທີ່ເຮົາບອກໄປ. ຜູ້ໃດມີຄຳຖາມເປີດໄມເນາະ ຖ້າບໍ່ມີຄຳຖາມພິມຜ່ານເນາະ ດຽວເຮົາຈະໄປສອງໂຕສຸດທ້າຍເນາະ. ເຊິ່ງເມນຫຼັກກໍຈະມີແຄ່ໂຕນີ້ແຫຼະ ໂຕນີ້ເທຣດຕາມເທຣນ ຊ່ວງໄຊເວເນາະ ຫ້າມເທຣດເນາະ. ໂຕນີ້ເປັນຊ່ວງທີ່ເທຣດຊ່ວງໄຊເວ ໄຊເວອັບ ໄຊເວດາວ ໄຊເວທຳມະດາ ເທຣດໄດ້ສາມຊ່ວງ. ເວລາທີ່ເກີດເທຣນແທ້ໆ ຫ້າມເທຣດເຄື່ອງມືໂຕນີ້. ໃນກາບມັນກໍຈະມີແຄ່ສ່ຳນີ້ແຫຼະ ມີຂຶ້ນ ມີລົງ ແລ້ວກໍມີໄຊເວພັກໂຕ ມັນບໍ່ມີນອກເໜືອຈາກນີ້ເນາະ. ສະນັ້ນນີ້ ເຄື່ອງມືຫຼັກເຮົາກໍເລີຍອອກແບບແຄ່ສອງຢ່າງ ເພາະວ່າໃນມູຟເມັນຕະຫຼາດມັນບໍ່ມີແບບອື່ນເລີຍ.